ໂອ້ໂທ້ເນາະ ອຸດດີໆນີ້ເນາະ ໜັກໜ່ວງດີໆນີ້ ພີ່ນ້ອງເບິ່ງນີ້ ຊົງຊິມີຫຼັງດຽວນີ້ແຫຼະໃນບ້ານເຮົານີ້. ໂອ້ຍ ໂອ້ຍ ກໍພໍລາວມັດໄວ້ອັນນີ້ເນາະ. ໂດຍ ຢູ່ນຳກັນ ຕາຍກໍຕາຍນຳກັນ. ເຮົາຮັກເຮົາແພງແຕ່ລູກເຮົາກັບຜົວເຮົາ. ຄ່າດອງລູກໄດ້ເທົ່າໃດ? ບໍ່ມີຈັກກີບລູກເອີຍ. ເອົ້າ ວ່າຊ່າງວ່າແທ້ ຄ່າດອງບໍ່ໄດ້ເດ້ບໍ່? ບໍ່ໄດ້ຈັກກີບເລີຍ. ເອົ້າ. ພີ່ນ້ອງເນາະ ຜ່ານໄປຜ່ານມາ ນີ້ກໍຖືວ່າເປັນອີກຄອບຄົວໜຶ່ງເນາະ ທີ່ເຮົາກ່ອນໜ້າກໍມາຢ້ຽມມາຢາມ ມາຖ່າຍທຳເນາະ ພີ່ນ້ອງເນາະ. ທາງນ້ອງເພິ່ນນີ້ກໍກ່ອນໜ້ານີ້ຄືວ່າມີທາງບ່າວດີເຄີຍມາສຳພາດຢູ່ເນາະ ທາງບ່າວດີສາຍບຸນ ເຄີຍ ອ້າຍເພິ່ນມາຖ່າຍຄລິບເຈົ້າຢູ່ບໍ່ລະ? ເຄີຍຢູ່ເນາະ. ໜ້າຈະແມ່ນແຫຼະພີ່ນ້ອງເນາະ. ອັນນີ້ເຮືອນຊານເຮົາເດ້ນີ້ ພີ່ນ້ອງເອີຍ ເບິ່ງ ປາດໂທ້ ໂພດດີໆ ອັນນີ້ເນາະ. ອັນນີ້ເຮືອນເຈົ້າແທ້ໆບໍ່ລະ? ໂດຍ. ເບິ່ງເດີ ບໍ່ສຽງ ຂໍອັນນີ້ໄມກ່ອນ. ເອົາ ພີ່ນ້ອງເອີຍເນາະ ກະຄັນຊິເວົ້າກະເປັນຄອບຄົວທາງອັນ ເອື້ອຍເຈົ້ານະ ຊື່ລຽນບໍ່? ໂດຍ. ຊື່ລຽນເນາະ ແຕ່ວ່າເອື້ອຍເຈົ້ານັ້ນມີຄອບຄົວແລ້ວ ໄປຢູ່ນຳຜົວແລ້ວເນາະ. ໂດຍ. ບັດນີ້ ອັນນີ້ນະ ເຈົ້າກໍນອນຢູ່ນີ້ບໍ່? ຫັນມາພີ້ລູກ ຫັນມາພີ້ ຫັນໃສ່ກ້ອງພີ້. ຊື່ແນວໃດເກາະ? ເຈົ້າຊື່ແນວໃດ? ຈີນ. ຫຶ? ຈີນ. ນ້ອງຈີນ. ຈີນ. ຈີນ ຄົນຈີນເຮົານີ້ບໍ່? ຈີນ. ຊື່ຈີນ. ຈີນ. ຊື່ຫຍັງຄືມາເອີ້ນຍາກແທ້ພີ່ນ້ອງເອີຍເນາະ. ເອົາ ຫັນໜ້າໄປສະບາຍດີທາງພີ່ນ້ອງກ່ອນ. ເອົາ ຍົກມືສະບາຍດີກ່ອນ. ສະບາຍດີ. ເອົາ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກະເປັນຄັ້ງແລກເນາະ. ໂດຍ. ດຽວອ້າຍຊິມາສຳພາດເບິ່ງ ແລ້ວກະຖາມເບິ່ງ ອັນນ່າ ເປັນຄອບຄົວ ຫຼືວ່າເປັນຍາດກັບທາງອາເຈືອງບໍ່ເຈົ້ານະ? ໂດຍ. ທາງອາເຈືອງນີ້ເປັນຫຼານບໍ່ ຄືເປັນອ້າຍ ຖ້າເຈົ້າເອີ້ນ? ອ້າຍ. ເປັນອ້າຍບໍ່? ໂດຍ. ກໍຄືຄົນຈີນຢູ່ແຫຼະ ໜ້າຕາລາວກໍພີ່ນ້ອງເນາະ. ອາຍຸເທົ່າໃດແລ້ວລະ? ບໍ່ຮູ້. ບໍ່ຮູ້ອາຍຸເລີຍ. ໂດຍ. ເນາະ. ຕອນນີ້ນອນຢູ່ກັບໃຜນີ້ ເຮືອນຫຼັງນີ້ນະ ເຈົ້າຢູ່ນະ? ແມ່ ພໍ່. ຢູ່ນຳກັນຈັກຄົນລະ? ຫ້າ. ຢູ່ນຳກັນຫ້າຄົນ. ໂດຍ. ອໍ ມັນບໍ່ຫັກບໍ່ ບໍ່ລົ້ມບໍ່ ເຮືອນເຈົ້ານີ້ ບໍ່ຢ້ານບໍ່? ຫຶ? ຢ້ານ. ໂອ້ຍ ພີ່ນ້ອງເອີຍ ມີຫຼັງດຽວນີ້ບໍ່? ບໍ່ໄດ້ມີອີກຫຼັງອື່ນບໍ່ ເຮືອນເຈົ້າ? ມີແຕ່ຫຼັງນີ້ບໍ່? ຫຼັງນີ້. ມີແຕ່ຫຼັງດຽວນີ້ເນາະ. ໂດຍ. ໃຜຊະຜູ້ນັ້ນນະ? ແມ່. ແມ່ເຈົ້າບໍ່? ໂດຍ. ມັນລົ້ມໄປພີ້ໄດ້ເຮືອນເຈົ້າຫັ້ນເນາະ. ໂດຍ. ຈັກໜ້ອຍມັນຊິລົ້ມທັບໄດ້ ເວລານອນບໍ່ຢ້ານບໍ່? ຢ້ານ. ມັນໄປເບິດໄດ້ພີ່ນ້ອງເອີຍເນາະ. ອັນວ່າອັນໄມ້ນີ້ ຊິເຮັດເຮືອນໄມ້ບໍ່ຊັ້ນ ໃຕ້ຕາລ່າງເຮືອນເຈົ້ານັ້ນລະ? ບໍ່ຮູ້. ຮະ? ບໍ່ຮູ້. ໃສພໍ່ເຈົ້າໄປໃສຊະ? ໄປແກ່ກ້ວຍບໍ່? ຢູ່ໃສ? ຢູ່ເຮືອນປາສາດ. ໄປເຮັດຫຍັງນະ? ໂອ້. ຫຶ? ໂອ້. ສ່ວນຫຼາຍນັ້ນພໍ່ລາວນັ້ນຊິໄປແຕ່ແກ່ກ້ວຍນີ້ພີ່ນ້ອງ ຕາມບໍ່ສຽງເຫັນນີ້ ໄປແກ່ກ້ວຍຕະຫຼອດ. ລູກຫຼານເຮັດວຽກຫຍັງຊະຊຸມື້ນີ້ລະ ຢູ່ເຮືອນມີຄອບຄົວ ສ່ວນຫຼາຍເຮັດວຽກຫຍັງ? ໂອ້. ຫຶ? ບໍ່ຮູ້. ບໍ່ ເຈົ້າເຮັດວຽກຫັ້ນນະ ເຮັດວຽກໃນຄອບຄົວນະ ເຈົ້າໄປເຮັດຫຍັງຫັ້ນນະ ແບບວ່າຊ່ວຍພໍ່ແມ່ໄປສວນໄປຫຍັງ ຫາຢູ່ຫາກິນແບບໃດ? ໄປເອົານ້ອງ. ເອົານ້ອງ. ໂດຍ. ບໍ່ໄດ້ໄປອັນນ່າ ຮັບຈ້າງຮັບຫຍັງບໍ່? ໂດຍ. ອ່ະ ດຽວຍ່າງ ພາຍ່າງເລາະເບິ່ງນີ້ເດີ. ຮ້ອງເວົ້າ ເວົ້າໂດຍເດີ ບໍ່ຮ້ອງເອີເດີ. ໂດຍ. ໄປ ໄປໜ້ອຍ. ບໍ່ດີນັ້ນເຄີຍມາສຳພາດເຈົ້າຢູ່ເນາະ. ໂດຍ. ເອົາ ຍ່າງມາພີ້ກ່ອນກໍໄດ້. ເອົາ ມາເບິ່ງລອບໆເຮືອນເຈົ້າກ່ອນ. ອ່ະ ໄປ. ວ້າໂທ້ ໂພດດີໆ ອັນນີ້ເນາະ. ອັນນີ້ແຫຼະນີ້ ເສົານີ້ມັນຫັກແລ້ວເນາະ. ໂດຍ. ໄປ ຍ່າງໄປພຸ້ນລະ. ຍ່າງມາພີ້ກ່ອນບາດນີ້. ອັນນີ້ກໍເສົາໄມ້ອັນນີ້ເນາະ. ໂດຍ. ໃຊ້ອັນວ່າ ອັນນີ້ໄດ້ສາ ໃຜສະມານອນຢູ່ນີ້ ເຮືອນຫຼັງນີ້? ບໍ່ນອນ. ບໍ່ໄດ້ມີໃຜນອນບໍ່ດຽວນີ້ນະ? ໂດຍ. ປ່ອຍແບບວ່າເປັນອັນນີ້ຊື່ໆ ດຽວນີ້ເນາະ. ໂອເຄລະ ໄປອ້ອມໄປພຸ້ນລະ ໄປ ຍ່າງໄປອ້ອມເບິ່ງເຮືອນລອບໆ ນຳກັນອີກ. ສຸດຢູ່ໃນເຮືອນລາວນີ້ພີ່ນ້ອງເອີຍ. ມື້ນັ້ນນະເຈືອງມາຢູ່ ແຕ່ວ່າບໍ່ໄດ້ແວະເຂົ້າມາຖາມເບິ່ງພີ່ນ້ອງເອີຍ. ເຂົາທາງກະເຈືອງຍັງບໍ່ວ່າງເດ້. ໂອ້ໂທ້ເນາະ ໂອດດີໆ ນີ້ເນາະ ໜັກໜ່ວງດີໆ ນີ້ພີ່ນ້ອງເບິ່ງນີ້ ຊ່ອງຊິມີຫຼັງດຽວນີ້ແຫຼະໃນບ້ານເຮົານີ້. ອັນນີ້ຊານ ເຈົ້າເຄີຍຍ່າງມາຮອດພີ້ຢູ່ບໍ່? ບໍ່ເຄີຍ. ຄັນຍ່າງມານີ້ມັນຊິຫັກຢູ່ບໍ່? ຫັກ. ໃຊ້ໄປວາຍເບິ່ງຢູ່ຫະ. ໄປ. ບໍ່ ນີ້ວາຍເບິ່ງນີ້ ໝ່ອງນີ້ ມັນຊິຫັກຢູ່ບໍ່? ໂອ້ຍ ໄອ້ກໍພໍລາວມັດໄວ້ອັນນີ້ເນາະ. ໂດຍ. ນີ້ພີ່ນ້ອງ ອັນນີ້ເຮົາເບິ່ງເວົ້າເລື່ອງເຮືອນຊະພີ່ນ້ອງເນາະ. ຄັນຊິວ່າມັນນັ້ນແຫຼະ ມັນຫຼອກມັນຜຸມັນພັງໝົດແຫຼະ. ເອີຍເນາະ ໄປຍ່າງໄປເບິ່ງເພິ່ນກ່ອນ. ໄປຂຶ້ນໄປເບິ່ງເທິງເຮືອນກ່ອນກໍໄດ້ລະ. ໂອ້ ບັນໄດກໍເນາະ ມັນບໍ່ຫັກບໍ່ນີ້? ຫັກບໍ່? ຮຶບ ຮຶບ ອໍ ໂທ້ ນ້ຳໜັກປະມານ 80-90 ນີ້ຢ່າເລີຍພີ່ນ້ອງເອີຍ. ເປີດແຕ່ ເປີດ ໂພດແຫຼະນີ້ເນາະ. ເອົາມາກ່ອນ. ເອົາ ອັນນີ້ເຮົາກັບມາສູ່ໂໝດຢູ່ໃນເຮືອນອັນນີ້ເນາະ. ເບິ່ງກ່ອນ ຂໍອະນຸຍາດສ່ອງເບິ່ງກ່ອນ. ໂອ້ຍ ພີ່ນ້ອງເອີຍ ລູກຂ້ອຍລົ້ມຢູ່ນີ້ລູກເອີຍ. ລົ້ມບໍ່? ລົ້ມລູກນ້ອຍ. ອໍ ອັນລູກບໍ່ນີ້ນະ? ລູກນ້ອຍບໍ່? ນ້ອງເຈົ້າບໍ່ລະ? ໂດຍ. ນີ້ກໍນ້ອງນາງລຽງນີ້ນະ ນ້ອງນະ. ໂດຍ ນ້ອງລຽງເນາະ. ອັນວ່າ ຈັກຊິວ່າຈັ່ງໃດ ເຄີຍຈຳເຮົາຢູ່ບໍ່? ຈຳເຮົາໄດ້ຢູ່ບໍ່? ແຕ່ວ່າມັນຫາກນານແລ້ວ ປີທີ່ແລ້ວເຮົາເອົາກ່ອງມາມອບໃຫ້ເດ້ເນາະ. ໂດຍ. ມີກ່ອງໜຶ່ງພີ່ນ້ອງ ກ່ອງຜູ້ໃຫຍ່ເພິ່ນຝາກມາໃຫ້ ແຕ່ວ່າກໍນານແລ້ວເນາະ ມັນເຫິງແຫຼະ ມັນດົນນານແຫຼະ. ໂອ້ ໜັກສາຫັດຢູ່ເດ້ພີ່ນ້ອງ ເຮືອນຫຼັງນີ້ນີ້. ບໍ່ເຮັດໃໝ່ບໍ່ເອື້ອຍ ເຮືອນເຈົ້າ? ບໍ່ມີເງິນເຮັດລູກເອີຍ. ຮະ? ບໍ່ມີເງິນເຮັດ ຄັນໄດ້ ບໍ່ມີໄດ້ໄມ້ ໄມ້ໄກ່. ບໍ່ມີໄມ້ເດ້ບໍ່? ບໍ່ມີໄມ້ໝົດ. ໂອ້ ເຮົາປູກກ້ວຍ ປູກມັນ. ເຈີ ບໍ່ໄດ້ເຮັດ ບໍ່ມີໄມ້. ໄກ່ອີ່ຫຼີ ບ້ານສະແລວ ບ້ານສະແລວເກົ່າ. ໂດຍ. ເຮົາເບິ່ງນີ້ ເຮືອນເຈົ້ານີ້ຊິໜັກກວ່າໝູ່ໃນບ້ານສະແລວນີ້ເນາະ. ໂດຍ. ໜຶ່ງ ແລ້ວກະໜັກແຕ່ໃດມາຢູ່ແລ້ວພີ່ນ້ອງ ຕັ້ງແຕ່ລຸ້ນ ຕັ້ງແຕ່ນ້ອງລຽງຍັງບໍ່ທັນໄດ້ເອົາຜົວເນາະ ນ້ອງລຽງນະ. ບັດນີ້ນະນອນຢູ່ນີ້ນຳກັນຫ້າຄົນເນາະ. ແມ່ຈະລູກເຮົາກັບຜົວເຮົານອນ ເຮົານອນໃນນາງອຽນ ເຕັມນ້ອຍໆ ນີ້ລູກເອີຍ. ໂດຍ. ນີ້ກໍເຮືອນນາງລຽນ ອັນເອົາຊິຜົວຊິບໍ່ໜັກກໍນອນໃນເຮືອນອັນນະ. ນ້ອງຊິຢ້ານເຕ ຕົວລະນອນເຕ ນອນກັບພໍ່ແມ່. ເຮົາຄິດຮອດເຕນາງລຽນ ບໍ່ມີເຮືອນຢູ່ລູກເອີຍ. ເຮືອນນາງລຽນນະນ້ອຍໆ ມາເຮືອນແມ່ເພັນນະເຕ ເຮືອນນະ ອັນເຮັດກັນນະ ເຮືອນນາງລຽນ. ຄິດຮອດນາງລຽນ ໂອ້ ລູກເອີຍ. ຄິດຮອດລູກຊັ້ນບໍ່? ຄິດຮອດລູກເອີຍ ເຂົ້າກັນກໍບໍ່ມີ ເຮືອນຢູ່ກໍບໍ່ມີ. ເອົ້າ ຊ່າງວ່າແທ້ ລາວບໍ່ໄດ້ມາຢ້ຽມຢາມບໍ່ຊະ? ເຮົາໄປແທ້ ໄປປ່າໄປຕະໄງຍັງໂຕ. ໄປ ໄປເຮືອນລູກ. ໄປຢູ່ເນາະ. ພໍ່ມັນຊື້ເພບັດແນ່ ຫັກເຮືອນນາງໄງ ນາງລຽນໃຫ້ຫັກໝົດນີ້ ໃຊ້ເພບັດ ຊື່ພໍ່ ຊື່ອັນລູກ ເພບັດນີ້. ເຮືອນເນາະ ເຮືອນແມ່ທີ່ມັນເຮືອນແມ່ນາງ ນາງອອງເດ້ ເພື່ອນນ້ອງມັນ. ໂດຍ ໂດຍ. ຊື້ໄພບັດໃຫ້ລູກ. ໃຫ້ລູກ. ໃຫ້ລູກນັ່ງລຽນ ພໍ່ມັນຊື້. ເບິ່ງເຮືອນລູກແຫຼະ ໂອ້ຍ ຍາກໃຫ້ລູກເອີຍ ເອົາຊື້ ເອົາເຈົ້າເຮັດເຮືອນເດີລູກເດີ ຢາກຮັກຢາກແພງແທ້ລູກເອີຍ ບໍ່ມີເງິນຊື້ໃຫ້ຊ່ອຍລູກ. ຍິ່ງເຮືອນພໍ່ແມ່ແລ້ວຍິ່ງຍາກເລີຍ. ໂດຍ ບັດນີ້ອັນວ່າດິນນີ້ກໍຂອງເຈົ້າບໍ່ຢູ່ນີ້ນະ? ດິນພໍ່ຍຸງ. ເອົ້າ ບໍ່ໄດ້ແມ່ນດິນເຈົ້າບໍ່? ບໍ່ມີດິນ. ເອົ້າເນາະ. ບໍ່ມີດິນ. ບັດນີ້ຖ້າວ່າເຮັດນີ້ໄດ້ຊະ ຖ້າສົມມຸດຊິປຸກເຮືອນໃໝ່ນີ້ ຊິໄປປຸກຢູ່ໃສຊະນີ້? ປຸກຢູ່ນີ້ ດິນນີ້. ເອົ້າ ເພິ່ນຊິໃຫ້ປຸກຢູ່ບໍ່? ຊິປຸກ ໄປຂາຍທີ່ ໃຫ້ບໍ່ໄດ້ໃຫ້ເອີຍ ຂາຍມາເຮັດເຮືອນກໍຢູ່ອັນນີ້ ເຮືອນນີ້ ຢູ່ດິນນີ້. ອໍ ມາຂາຍທີ່ ເຂົາບໍ່ໄດ້ໃຫ້ຂາຍເອີຍ ມາຢູ່ກໍຢູ່. ແຕ່ວ່າໃຫ້ຢູ່ນັ້ນຢູ່ໄດ້. ໂດຍ. ແຕ່ວ່າຫ້າມຂາຍ ແມ່ນບໍ່ລະ? ບໍ່ໃຫ້ຂາຍເອີຍລູກເອີຍ ດິນເຂົານະ ກໍເອົາໃຫ້. ດິນເຈົ້າບໍ່ໄດ້ມີບໍ່? ບໍ່ມີດິນ. ດິນທາງຜົວເຈົ້າເດ້ຊະ? ບໍ່ມີດິນ. ເອົ້າ ຄືວ່າອັນ ເປັນນ້າບ່າວເນາະ ທາງອາເຈືອງເດ້ເນາະ. ໂດຍ. ແຕ່ວ່າຫາກຄືວ່າໄດ້ບໍ່ມີດິນເນາະ. ບໍ່ມີດິນ. ແຕ່ກີ້ແຕ່ກ່ອນນີ້ພໍ່ແມ່ຕາຍລູກເອີຍ. ເອື້ອຍເຮົາ ແມ່ເຈືອງ. ເຈົ້າຫັ້ນບໍ່? ເຮົາກໍ ເຮົາໄດ້ຜົວຈະຢູ່ກັບອັນແທ້ ຢູ່ນຳກັນ. ເຮົາຢູ່ບ້ານຊິດຶງ ເຮົາໄດ້ຜົວເຮົານີ້ ອັນຢູ່ກັບເອື້ອຍ ຕາຍແມ່ແຕ່ນ້ອຍ ຜົວເຮົາ ພໍ່ແມ່ໝົດຕາຍ. ໂອ້ ຢູ່ກັບເອື້ອຍມັນ. ແມ່ເຈືອງ ອ້າຍເຈືອງ. ເຈີ ເພາະຢູ່ກັບໃຜ ຢູ່ກັບເອື້ອຍມັນ ຢູ່ໃນລະ ໄດ້ຜົວເຈີ ເອື້ອຍນຳ ລະຢູ່ນຳກັນ ຈັນທະລຳ. ແຍກກັນຢູ່ເນາະ. ຄັນຊິເວົ້າກໍແບບຜິດຮີດນະນີ້ເນາະ. ຢູ່ນຳກັນຕັ້ງແຕ່ນ້ອຍ ຜົວ ບາງທີກໍໄປ ໂອ້ຍ ພໍ່ແມ່ກໍຕາຍແລ້ວ. ຢູ່ນຳ ແຕ່ຊ່ຳນີ້ແຫຼະ ທົ່ວໆນີ້ແຫຼະ ຢູ່ກັບເອື້ອຍ. ໂດຍ ໂດຍ ໂດຍ. ມີພະ ວ່າຢູ່ບ້ານຢູ່ ມີພີ່ນ້ອງຢູ່ ຢູ່ກັບເອື້ອຍ ໃຫຍ່ເຊີ ເປັນໄປເປັນສາວ ເປັນເມຍ ເປັນວ່າ ດັງໄປຫຼິ້ນຜູ້ສາວແມ່ເຈີ ໄດ້ຜົວເຈີ ຢູ່ຕ່າງກັນ ມັນຢູ່ນຳເອື້ອຍ. ມັນເຄີຍກະຢ່າແຫຼະ ລຳລູກເອີຍ ຢູ່ນຳກັນ. ໂອ້ ແຕ່ນ້ອຍໆຢູ່. ເອີຍເນາະ ເອົາ ຄັນຊິເວົ້າກະ ເຈົ້າເຮັດອາຊີບຫຍັງແດ່ຊະ ອັນແມ່? ປູກເຂົ້າຢູ່ບໍ່? ປູກແລ້ວ. ອໍ ເຂົ້າງາມຢູ່ບໍ່ ເຂົ້າ? ງາມ ງາມແທ້ ໝົດ ຝົນໄດ້ຕົກລູກເອີຍ ຫາສັກໃໝ່. ຝົນບໍ່ໄດ້ຕົກແລ້ວສັກໃໝ່ ເຂົ້າຕາຍເນາະ. ມັນບໍ່ໄດ້ອອກ ຝົນບໍ່ໄດ້ຕົກ. ຊ່ຳນີ້ແຫຼະເຂົ້າ ຊ່ຳນີ້ແຫຼະເຂົ້າງາມ. ໂອ້ ແຕ່ວ່າຝົນບໍ່ຕົກຮຳເນາະ. ໃຫ້ອັນນັ້ນໄດ້ສະ ສວນມັນກໍໄດ້ເຮັດຢູ່ບໍ່? ໂອ້ຍ ສວນມັນ ດິນອ້າຍເຮົາ ເຮົາເຮັດ. ອໍ ສວນ ອັນເປັນດິນອ້າຍ ດິນອ້າຍ ເຮັດຢູ່ເນາະ. ດິນອາກີ ດິນອ້າຍມາເຮັດນຳກັນກັບອ້າຍ ບໍ່ມີເງິນ. ເຮັດນຳກັນເຈີ ແຕ່ວ່າໄປຄືຢູ່ມັນນັ້ນໂຕ ເຈົ້າກໍເອົາແຮງເຈີ ໄດ້ເງິນເຈີ ປັນກັນ. ໄປຢາກໄດ້ບໍ່ ຢາກເຮັດບໍ່ ສວນມັນບໍ່ພໍລ້ຽງ ຢາກເຮັດເອີຍ ລູກມັນໃຫຍ່ແລ້ວ ຢູ່ຢາກໄດ້ຊົງເສື້ອລູກເອີຍ. ເສື້ອມີຈັກໂຕລະເຈົ້າ? ບໍ່ມີເສື້ອ ຢູ່ເສື້ອຂາດ. ມີ. ມີຈັກໂຕ? ໂອ້ໂຫ. ເອົ້າ ໄປ ແຕ່ໃຫ້ເສື້ອ ລາວຖາມ ລາວບໍ່ຄ່ອຍຮູ້ຫຍັງ. ເຕະດັງອະ. ກິນໄປທີໜຶ່ງເສື້ອອ້າຍເອີຍ. ມີຈັກໂຕ? ລາວເວົ້າກໍຮູ້ ມາລາວຢ່າເວົ້ານຳກັນກໍບໍ່ຮູ້ລູກເອີຍ. ເຈົ້າເວົ້າແນວນີ້ແນວນັ້ນກໍຮູ້ຈັກ ມັນຢາກເວົ້ານຳກໍບໍ່ຮູ້. ອ້າຍຈຽນ ລູກແມ່ລຽນ. ເອົານ້ອງຢູ່ເຮືອນເນາະ. ເອົານ້ອງ. ພໍ່ກັບແມ່ນີ້ໄປຫາເຮັດວຽກເຮັດງານ. ເຮັດວຽກເຮັດງານ ໃຜຊິເອົານ້ອງນີ້? ເອົາໃສ່ນ້ອງ ນັ່ງລຽນເນາະ ເອົາມາ ນັ່ງລຽນເອົາຊິຜົວລະ ໃຜຊິເອົານ້ອງ? ໂດຍ ແມ່ຢາກເຮັດໄຮ່ເຮັດສວນຫັ້ນ. ນີ້ໃຫຍ່ແນ່ເອົານ້ອງ ແຕ່ນ້ອຍຊິ ໃຜຊິເອົາ ແມ່ເອົາເອງລູກເອີຍ. ໂອ້ ເນາະ ຟ້າຝົນຕົກມານີ້ ຮົ່ວຢູ່ບໍ່ເຮືອນເຈົ້າ? ໂອ້ຍ ແຕ່ຍິງເດ ຮະ? ພັດ ຮົ່ວບໍ່ລະ ຝົນເຮືອນເຈົ້າ? ໂອ້ຍ ລູກບໍ່ໄດ້ນອນ ແນ່ ໄອ້ ໄດ້ ບົກຫົວເລີຍ ປົດໝົດເລີຍນະ ປຽກໝົດເລີຍລູກເອີຍ. ຢາກບອກແລ້ວ ເອົາໄປ ແມ່ລຽນເອີຍ ລົງທີ່ເຮືອນ ນອນເຮືອນເຮົາແມ່ ໂອ້ຍ ບໍ່ຢາກເລີຍລູກເອີຍ ເຮົາບໍ່ຢາກນອນ. ຄັນວ່າຟ້າຝົນຕົກລົມມາແຮງໆນີ້ ຊຸມເຈົ້າກໍພາກັນນອນຢູ່ນີ້ບໍ່? ພັກຢູ່ນີ້ແຫຼະ ນອນຢູ່ແຫຼະລູກເອີຍ. ບໍ່ໄດ້ພາກັນໄປນອນຢູ່ເຮືອນຄົນອື່ນກ່ອນບໍ່? ບໍ່ຢາກ. ໂອ້ຍ ລະວັງນະ ມັນຫັກທັບເດ້ນີ້. ຫັກເອີຍ ຕາຍຈະຕາຍລູກເອີຍ ນອນຢູ່ແຫຼະ ກໍບໍ່ຢາກນອນເຮືອນເຂົາ. ໂອ້ ນອນເຮົາເຮືອນເຮົາເອງ. ຜົວເຮົາກໍຢູ່ເຮືອນ ລູກກໍນອນຢູ່ເຮືອນ ປະເຮົານອນຢູ່ເຮືອນເອງ. ເຮົາປະລູກເຮົາ ຜົວເຮົາຢູ່ເຮືອນ ຢູ່ນຳກັນ ຕາຍກໍຕາຍນຳກັນ. ໂອ້ ເຮົາຮັກເຮົາແພງແຕ່ລູກເຮົາກັບຜົວເຮົາ ນອນກັນ ຢູ່ນຳກັນ ຕາຍກໍຕາຍນຳກັນ. ອັນນີ້ ບອກແມ່ ແມ່ລຽນເອີຍ ລົງແມ່ແຕ່ເຮືອນນະ ໂອ້ຍ ບໍ່ຢາກລົງ ຕາຍກໍຕາຍນຳກັນ ຢູ່ນຳກັນ ຢູ່ຕາຍຜູ້ດຽວເຮົາ. ຢູ່ຜູ້ດຽວກໍບໍ່ມ່ວນເດ້. ໂດຍ ລູກເຮົາກໍນອນຢູ່ເຮືອນ ຜົວກໍນອນຢູ່ເຮືອນ. ເນາະ ພີ່ນ້ອງເອີຍ ເຮັດແນວໃດເນາະ ອັນນ່າ ເບິ່ງຂ້າງໃນນີ້ກໍສະພາບກໍທຳມະດາຢູ່ເນາະ. ໂອ້ຍ ແຕ່ວ່າແບບເຮົາເບິ່ງຂ້າງນອກສະພາບເຮືອນເຮົາກິນນີ້ ປ້າ ເປັນໄມ້ເສົາຫຍັງຫັກຂາດເບິດເລີຍ. ໂອ້ຍ ເຈົ້າບໍ່ໄດ້ເຮັດໄມ້ບໍ່ຊະ ຄືເຫັນໄມ້ຢູ່ໃຕ້ຕາລ່າງຫັ້ນ? ບໍ່ມີ ບໍ່ມີໄມ້ເດ້ລູກເອີຍ. ຮະ? ມີໄມ້ໝົດ. ບໍ່ແມ່ນບໍ່ ບໍ່ແມ່ນໄມ້ເສັ້ນໄມ້ຫຍັງ ບໍ່ໄດ້ເຮັດ. ເຈົ້າເວົ້າກໍເຮົາຮູ້ລູກເອີຍ. ເອົາ ເຮົາຊິຄ່ອຍເວົ້າຊະເດີ. ບໍ່ໄດ້ເຮັດເຮືອນໃໝ່ອີກບໍ່? ບໍ່ມີໄມ້ ໄມ້ມັນໄກອີ່ຫຼີ. ລົດນີ້ ລົດອ້າຍເຮົາໃຫ້ ຕາຍຕະຫຼອດເລີຍ. ລົດຈັກຕາຍຕະຫຼອດເລີຍ? ຕາຍຕະຫຼອດເລີຍ ໄປບໍ່ຢູ່ຊວນລະຕາຍ. ອ້າວ ຊ່າງວ່າແທ້ ເກົ່າແລ້ວ. ອ້າຍບໍ່ໄດ້ໃຊ້ລົດນີ້ ມາໃຫ້ພໍ່ລ້ຽງໄປເອົາ ເຈົ້າໃຊ້ເດີ ເຈົ້າໄປໃຫ້ເດີ. ຈະເອົາແຮງເຂົາກໍໃຊ້ລົດໄດ້ໄປ. ດຽວເອົາເມືອລົດເດ. ເນາະ ໂອ້ ພີ່ນ້ອງເອີຍ ໂພດແທ້ນີ້ເນາະ. ລູກສາວນັ້ນແຕ່ງງານແຕ່ງລອງຮຽບຮ້ອຍແລ້ວບໍ່? ຍັງລູກເອີຍ. ນ້ອງດຽນຫັ້ນໃດ? ຍັງ ບໍ່ມີເງິນຈະເກັບ ເຮັດຈັ່ງໃດ? ຍັງບໍ່ທັນໄດ້ຜູກແຂນຜູກຫຍັງຢູ່ເນາະ. ໂດຍ. ບໍ່ມີ ໄປເຮືອນຕະດອງເຮົາ ເຮົາໃຫ້ແຕ່ງໃນນາງດຽນນີ້ ຕະດອງເອີຍ ເຮົາບໍ່ໄດ້ແຕ່ງໃດ ເຮົາບໍ່ມີເງິນ ຫຼືໄປຢູ່ນຳກັນລະເຮົາບໍ່ໄດ້ແຕ່ງ ວ່າຢູ່ນຳກັນລະໃຫ້ບໍ່ໄດ້ແຕ່ງ. ເຮົາຜິດແລ້ວຕັ້ງຈິດໃຈເຮົາລູກເອີຍ. ເອົ້າ ມັນກໍຕ້ອງແຕ່ງແຫຼະເນາະ. ບໍ່ຢາກແຕ່ງ. ເຈົ້າເວົ້າບໍ່ຢາກແຕ່ງ? ຕະດອງເຮົາ ທາງຜູ້ຊາຍ ອັນຜູ້ຊາຍພຸ້ນເນາະ. ເອີ ໂດຍ ເຮົາກໍເຮົາຢາກແຕ່ງເອີຍ ລູກເຮົາ. ເອີ ກໍຕ້ອງແຕ່ງແຫຼະເນາະ. ຄົນທຸກຄົນຍາກລະເຮົາຢາກແຕ່ງ. ຄ່າດອງລູກເດ້ໄດ້ເທົ່າໃດ? ບໍ່ມີຈັກກີບລູກເອີຍ. ເອົ້າ ວ່າຊ່າງວ່າແທ້ ຄ່າດອງບໍ່ໄດ້ເດ້ບໍ່? ບໍ່ໄດ້ຈັກກີບເລີຍ. ເອົ້າ ຄ່າສິນສອດຄ່າດອງບໍ່ໄດ້ມີຫຍັງເລີຍບໍ່? ມີເລີຍ. ເອີ ໄດ້ຊື່ໆ ຈັ່ງນາງດຽນ. ເອົ້າ ຊ່າງວ່າແທ້ນີ້ ຄັນບໍ່ອັນມີຄ່າດອງກໍຊິເອົາກັນໄດ້ບໍ່? ບໍ່ໄດ້ແຕ່ງບໍ່ໄດ້ຫຍັງກັນ. ບໍ່ຢາກເອີຍ ມັນນະ ແບບບໍ່ມີ ບໍ່ແມ່ ບໍ່ມີເງິນ ບໍ່ມີຄຳ ຈັ່ງໃດໄດ້ຊ່ວຍ. ທາງຝ່າຍຊາຍເພິ່ນບໍ່ມີເງິນຄ່າດອງໃຫ້? ໂດຍ ພໍ່ແມ່ມັນຕະດອງເຮົາ. ວ່າເຮົາແຕ່ງໃນຕະດອງ ຮຽນຢູ່ໃດ ເປັນເຈັບເປັນໄຂ້ ຊິຢາກຂຶ້ນເຮືອນລູກເອີຍຫັ້ນ. ເອີໆໆ ອັນມາແຕ່ງຊິຂຶ້ນເຮືອນຄລຳ ຄລຳອີກແຫຼະເນາະ. ຄັນພໍ່ແມ່ຢູ່ຊ່ຳນີ້ກໍຢ່າແຫຼະລູກເອີຍຫັ້ນ ມັນເປັນໄຂ້ຊິລູກເຮົາຢາກຂຶ້ນນະ ຄືເຮືອນເຮົາ. ເຮົາອຸກກັບນາງລຽນນັ້ນແຫຼະ. ເອົາ ນ້ອງລຽນກໍຢູ່ນຳເຮືອນຍ່າບໍ່ນ້ອງລຽນ? ຢູ່ສອງຄົນແລະຜົວເມຍ. ຢູ່ເຮືອນຕ່າງແຫຼະ? ຕ່າງກັນແລ້ວ. ອໍ ຢູ່ ເຂົາເຈົ້າປຸກເຮືອນຢູ່ຕ່າງຫາກບໍ່? ຢູ່ເຮືອນພໍ່ແມ່ມັນແຫຼະ ຢູ່ບ້ານຮອລາພຸ້ນ. ບ້ານຮອລາ. ອໍ ບ້ານຮອລາ ທາງໂຄ້ງຕິດກັບແກ້ງຈອງບໍ່? ບໍ່ຮູ້ຈັກ ຄືບໍ່ໃຫ້ໄປເຮືອນນາງລຽນນະ. ອໍ ໃຫ້ນ້ອງໃຫ້ໄປ. ບ້ານຮອລາແມ່ນບໍ່ລະ? ໂດຍ. ບ້ານຮອລາກໍຕິດກັບບ້ານແກ້ງຈອງແລ້ວເນາະ. ໂດຍ. ເ ແມ່ນນັ້ນແຫຼະພີ່ນ້ອງ. ບ້ານທີ່ເຮົາກໍເຄີຍມີເຄສຢູ່ດອກ ເຄີຍເຂົ້າໄປຊ່ອຍເຂົາເຈົ້າຢູ່ຫັ້ນນະ ຄອບຄົວຢູ່ດອກ. ໂດຍໆ ເນາະ ໂອ້ຍເນາະ ໂພດພີ່ນ້ອງເນາະ ຄັນຊິເວົ້າກໍຊັ້ນຊິເຮັດເຮືອນຊານຫຼັງໃໝ່ກໍເຮັດບໍ່ໄດ້ແຫຼະເນາະ. ຍຸງຫຼາຍຢູ່ບໍ່? ຍຸງເຮົາມຸ້ງກາງ. ມີມຸ້ງກາງຢູ່ເນາະ. ຍຸງຫຼາຍມາກ ຊ່ວຍນອນລູກເອີຍ. ເນາະ ເຈົ້າຄິດວ່າໃນຄອບຄົວເຈົ້າຕອນນີ້ນີ້ ແບບວ່າສິ່ງທີ່ຂາດເຂີນໜັກທີ່ສຸດຕອນນີ້ ເຈົ້າຄິດວ່າແມ່ນຫຍັງແມ່? ເຮົາຢາກຄິດເຈັບໃຈນະບໍ່ລູກ ຢາກໄດ້ເຮືອນຢູ່ແຫຼະ ຢາກໄດ້ເຂົ້າກິນ ເຈັບໃຈແມ່ຢາກໄດ້. ເປັນຈັ່ງໃດຄືວ່າຢາກໄດ້ເຂົ້າກັບຢາກໄດ້ເຮືອນ? ຢາກໄດ້ເຂົ້າ ຢາກໄດ້ເຮືອນ ຄືຊ່ຳເກຍເຮົາແມ່ຢາກໄດ້. ລ້ຽງລູກອ່ອນໃຫຍ່ຊິເຊີລູກເອີຍ ເຮົາກໍເຖົ້າແລ້ວ ເຖົ້າເຈີລູກເຮົາແອ່ນ ລ້ຽງແມ່ ເຮົາຢາກໄດ້ຊ່ຳນັ້ນແຫຼະລູກເອີຍ ຢາກໄດ້ເຮືອນຢູ່ ຢາກໄດ້ເຂົ້າກິນ. ເປັນແນວໃດ ເປັນແນວໃດຄືວ່າຢາກໄດ້ເຂົ້າກັບຢາກໄດ້ເຮືອນ? ມັນລຳບາກບໍ່ ເປັນແບບໃດ? ຄືລຳບາກເອີຍລູກເອີຍ. ຢາກໄດ້ວ່າມີເງິນຈັກກີບລູກເອີຍ. ຢາກໄດ້ໄປເຂົ້າກິນ ຢາກໄດ້ໄປຈັກເຮືອນຢູ່ ຊ່ຳໃດລະຢາກແມ່ຢາກໄດ້ ເຮົາຄິດໄດ້ຕັ້ງເຈັບໃຈຫັ້ນ. ນອນແລ້ວບໍ່ແມ່ລຽນ? ບໍ່ຢາກນອນເລີຍແມ່ລຽນ ເຈັບໃຈນີ້ ໂອ້ຍ ອຸກໃຈຫຼາຍແທ້ລູກເອີຍ. ອ້າວເນາະ ຄັນມາຝົນບໍ່ໄດ້ຕົກ ນອນຊ່ຳນີ້ລູກເອີຍ ຄັນຝົນຕົກບໍ່ໄດ້ນອນເລີຍແມ່. ຝົນຕົກນີ້ບໍ່ໄດ້ນອນເລີຍ. ຢ້ານລົມຢູ່ພຸ້ນລູກເອີຍ. ເຮົາອຸກໃຈຫຼາຍແທ້ແມ່ເຖົ້ານີ້. ໂດຍ. ເຂົ້າບໍ່ໄດ້ກິນ ນອນບໍ່ໄດ້ຫຼັບລູກເອີຍ ແມ່ເຖົ້າລະຫຍຸ້ງຍາກເຈັບໃຈນັ້ນແຫຼະ. ເນາະ ເອົາຊະແຫຼະພີ່ນ້ອງເອີຍ ຢ້ຽມຢາມຖາມຂ່າວນຳກັນຄັ້ງແລກ ເພາະວ່າຜ່ານໄປຜ່ານມານີ້ ເບິ່ງຄອບຄົວລາວນີ້ ສຸກຊິໜັກສຸດລະ ເບິ່ງນີ້ ເບິ່ງສະພາບເຮືອນຊານລານແປ້ນນີ້ກະ ໂອ້ ສຸດໆຢູ່. ເອົາເບິ່ງກ່ອນ ຄັນວ່າມື້ໃດທາງອາເຈືອງລາວວ່າງ ເຮົາຊິໃຫ້ອາເຈືອງພາມາເປັນລ່າມເດີ ໃຫ້ທາງອາເຈືອງມານີ້ແຫຼະພີ່ນ້ອງເອີຍ ພໍໄດ້ອັນ ພູດຄຸຍນຳກັນເນາະ. ເນາະ ເອົາ ເຮົາກໍບໍ່ມີຫຍັງພີ່ນ້ອງເອີຍ ມີແຕ່ວ່າຊິເອົາຂະໜົມນີ້ແຫຼະໄວ້ໃຫ້ ພໍໄດ້ກິນ. ເອົາລະ ເອົາຂະໜົມ ເອົາມາຫຍັບເອົາ. ສະບາຍດີ. ໂດຍ ເອົາ ຫັ້ນແຫຼະ ເອົາໄວ້ຫັ້ນນະເດີ. ເອີຍ ພີ່ນ້ອງເອີຍ ເອົາ ສູ້ໆເນາະ. ເອົາ ຊະເດີ ດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເນາະ. ອັນນີ້ກະຕຸກນ້ຳກິນບໍ່ນີ້ນະ? ແຮະ ຕັກນ້ຳ ນ້ຳຫ້ວຍ ລູກ ບໍ່ມີນ້ຳ ກິນນ້ຳຫ້ວຍ. ໂດຍ ໂອ້ຍເນາະ ບໍ່ມີນ້ຳ. ນີ້ພີ່ນ້ອງ ຖັງກະລະມັງ. ເອົາ ຢູ່ດີມີແຮງແມ່ເດີ. ສະບາຍດີ ໂອ້ຍ ໂດຍ ເອົາ ພົດມັນມາໃຫ້ອ້າຍນີ້ລະ ເປີດໄມ. ເຈົ້າຊື່ຈີນຊັ້ນບໍ່? ອາຈຽນ. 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 ອໍ ຊື່ຈຽນ. ໂອ້ຍເນາະ ນາງລຽນ. ເອື້ອຍນັ້ນຊື່ລຽນ ນ້ອງນັ້ນຊື່ຈຽນ. ໂອເຄເນາະ ເອົ້າ ຈຳໄດ້ແລ້ວ ສະກີ້ນີ້ຈຳຊື່ຈົນອັນນີ້ພີ່ນ້ອງເອີຍ. ເນາະ ຍ່າງແຮງນີ້ລະວັງເດີນີ້ເດີ ຫັກເດີນີ້ ຢ້ານຢູ່ບໍ່? ຢ້ານ ຫັກ ໂອ້ ເບິ່ງພີ່ນ້ອງເອີຍ ເຮົາຢ້ານເນາະ ເຮືອນເຮົາເອງນະ. ອໍ ໂຕເນາະ ເບິ່ງແດ່ ສັງກະສີລາວກະ ຍ່າງແຮງຫຼຸດຫັກໝົດແລ້ວນີ້ ເອົານີ້ມັດເອົາອັນນີ້ເນາະ. ໂອ້ ເນາະ ເບິ່ງພີ່ນ້ອງ ທາງຂຶ້ນທາງລົງ. ໂອ້ ໂດຍ ໂອ້ຍ ຢ້ານເດ້ພີ່ນ້ອງເອີຍ. ອ້າ ໂຕ ໂຄດດີໆນີ້ເນາະ. ຍິນແຕ່ບໍ່ລີວ່າ ຖ້າທາງເຈົ້າເຂົ້າໄປບ້ານສະແລວ ໄປເບິ່ງຄອບຄົວໜຶ່ງແດ່ເດີວ່າຊັ້ນ. ເປັນຄອບຄົວນ້ອງລຽນວ່າຊັ້ນ. ມາເບິ່ງໂດດນີ້ແຫຼະພີ່ນ້ອງເອີຍເນາະ ສຸດກິ່ງຕະລິ່ງເລີຍ. ເອົາ ກະ ແລະພີ່ນ້ອງເນາະ ຖືວ່າເປັນອີກເຄສໜຶ່ງ ເປັນອີກຄອບຄົວໜຶ່ງ. ມື້ນີ້ກະມາອັບເດດ ແລ້ວກະມາຖ່າຍທຳໃຫ້ທາງປ້າລຸງພີ່ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະພີ່ນ້ອງເນາະ. ໜັກສຸດກະແມ່ນເຮືອນຊານລານຊ່ອງນີ້ແຫຼະພີ່ນ້ອງເອີຍ. ບາງມື້ນີ້ຢ້ານເຈັບຢູ່ນີ້ເນາະ ລູກນ້ອຍຊ້ຳ. ຈັກຊິຈັ່ງໃດແຫຼະພີ່ນ້ອງເອີຍເນາະ. ໂອ້ຍ ເອົາເນາະ ມີແຕ່ວ່າລາພີ່ລານ້ອງໄປກ່ອນເນາະ ຄືເກົ່າຄືເດີມ ມີໂອກາດວັນເວລາຈັ່ງເຂົ້າມາຢ້ຽມຢາມ ຖາມຂ່າວໃໝ່. ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ ສະບາຍດີ.